ການເພີ່ມເລກລຳດັບອັດຕະໂນມັດເນາະ. ປົກກະຕິທີ່ໃນເຮົາຮຽນມາເນາະ ກໍຄືໃນລຳດັບໜຶ່ງ ສອງ ເຮົາພິມໜຶ່ງ ແລະ ສອງໃສ່ ແລ້ວຖ້າສີ່ເອົາຫ້ອງສອງໂຕເນາະ ເຄື່ອງໝາຍບວກສີດຳເນາະ ເຮົາກໍຄລິກແລ້ວກໍລາກລົງມາ ເລກລຳດັບກໍຈະເພີ່ມໃຫ້ອັດຕະໂນມັດເນາະ. ແຕ່ບັດນີ້ຄືໃນກໍລະນີທີ່ເຮົາບໍ່ທັນໄດ້ເຕີມຂໍ້ມູນເນາະ ມັນກໍຈະມີຕົວເລກໃຫ້. ທີນີ້ເຮົາຢາກເຮັດກໍຄືເວລາທີ່ເນາະ ພິມເພີ່ມຂໍ້ມູນໃນຊ່ອງນີ້ເຂົ້າໄປເນາະ ແລ້ວຕົວເລກມັນກໍຈະເພີ່ມໃຫ້ເປັນຕົວເລກອັດຕະໂນມັດເນາະ. ໃນຊ່ອງລຳດັບໝາຍເລກໜຶ່ງເນາະ ພິມເທົ່າກັບ sequence ວົງເລັບ count A ເນາະ ເພຈຂອງເຮົາເນາະ ຢູ່ໃນແຖວ S ເນາະ ທັນທີຫ້າເນາະ ເຮົາກໍພິມ S5 ເນາະ ສອງຈ້ຳເນາະ. ແລ້ວບັດນີ້ເຮົາຕ້ອງການໃສ່ໄປໄວ້ຫຼາຍໆ ກໍເອົາໃສ່ເປັນ 999 ເລີຍກໍໄດ້ເນາະ ໃສ່ອັດວົງເລັບສອງອັນເນາະ ແລ້ວກໍກົດ Enter ເນາະ. ເມື່ອເຮົາມາພິມເພີ່ມໃນຊ່ອງນີ້ເນາະ ມັນກໍຈະເພີ່ມໃຫ້ອັດຕະໂນມັດເນາະ. ເມື່ອເວລາເຮົາລຶບຂໍ້ມູນໄປເນາະ ເລກລຳດັບກໍຈະລຶບໃຫ້ອັດຕະໂນມັດ.